ສະບາຍດີ, ກັບມາພົບກັນອີກຄືເກົ່າເນາະ, ຂ້າພະເຈົ້າ ວຽງຄອນ ແສງວິໄລ ກັບຫົວຂໍ້ການຮຽນຮູ້ພື້ນຖານເນັດເວີກ ຫຼືວ່າເບສິກເນັດເວີກ. ສຳລັບມື້ນີ້ຈະມາຕໍ່ຫົວຂໍ້ IP ເວີຊັນ 4 ເຊິ່ງເປັນຕອນທີສອງ, ຕອນທີສອງ ໃນວິດີໂອນີ້ເປັນວິດີໂອ EP ທີສີ່ ທີຫ້າແລ້ວເນາະ. ຕອນທີ່ແລ້ວໄດ້ເວົ້າໄປກ່ຽວກັບ IP ເວີຊັນ 4 ມີຂະໜາດ 32 ບິດ ແລ້ວກະມີຢູ່ສາມຄາດທີ່ໃຊ້ງານໄດ້ຈິງ, ຄາດ A ຄາດ B ຄາດ C. ສຳລັບມື້ນີ້ຈະມາລົງລາຍລະອຽດເພີ່ມເຂົ້າໄປເນາະວ່າ ເມື່ອເຮົາໄດ້ IP address ມາໜຶ່ງໝາຍເລກ ຫຼືວ່າໜຶ່ງຊຸດເນາະ, ສິ່ງທີ່ເຮົາຄວນຮູ້ ຫຼືວ່າເຮົາສາມາດບອກໄດ້ໃນ IP address ທີ່ໄດ້ມາເນາະ ກໍຈະມີຫ້າໂຕຫຼັກເລີຍເນາະ ເຮົາຕ້ອງຮູ້. ໜຶ່ງ subnet mask, subnet mask ແມ່ນເລກເທົ່າໃດ? ຄວາມໝາຍຂອງ subnet mask ນີ້ ມັນເປັນພາຣາມິເຕີໂຕໜຶ່ງ ຫຼືວ່າເປັນໂຕທີ່ບົ່ງບອກວ່າ IP ທີ່ເຮົາໄດ້ມາ ມັນມີຈຳນວນ IP ຈັກໂຕ, ມັນແຍກອອກເປັນເນັດເວີກຍ່ອຍເທົ່າໃດເນາະ. ສະນັ້ນ subnet mask ຈະເປັນຕົວຄູ່ກັນກັບໝາຍເລກ IP address. ແລະ ຕົວທີສອງ ຈຳນວນ IP ຕໍ່ໜຶ່ງ subnet, subnet ຂຽນຜິດໄປ subnet ເນາະ, ຈຳນວນ IP ຕໍ່ໜຶ່ງ subnet. ໃນເມື່ອມັນແຍກອອກມາ ໝາຍຄວາມວ່າເວລາແບ່ງ subnet ອອກມາແລ້ວ ມັນຈະມີຈຳນວນ IP ເທົ່າໃດ? ຕົວນີ້ເຮົາກໍຄວນຮູ້ໄວ້ ເພື່ອວ່າຈະໄດ້ມາຄິດໄລ່ຕໍ່ວ່າ ເນັດເວີກ IP ແມ່ນໝາຍເລກ IP ເບີໃດ. ຕົວທີສາມເນາະ ເນັດເວີກ IP. ຄວາມໝາຍຂອງເນັດເວີກ IP ມັນໝາຍເຖິງວ່າເປັນໝາຍເລກ IP ເບີເລີ່ມຕົ້ນ ແລະ ໂຕເນັດເວີກ IP ບໍ່ສາມາດເອົາໄປຕັ້ງໃຫ້ກັບຄອມພິວເຕີໄດ້ນະ, ສ່ວນໃຫຍ່ມັນຈະຢູ່ກັບເຣົາເຕີ ເອົາໄວ້ສຳລັບເຣົາຕິງ. ຕົວນີ້ດຽວບົດຮຽນຕ້ອງເປັນລະດັບຖັດຂຶ້ນໄປເນາະ ຈະໄດ້ຮຽນຕໍ່ອີກ. ແລ້ວຕົວທີສີ່ broadcast IP. Broadcast ເປັນເບີສຸດທ້າຍຂອງວົງເນັດເວີກ ວົງ IP ອັນຈະເປັນໝາຍເລກ IP ເບີສຸດທ້າຍນະ. ແລະ ຕົວທີຫ້າ range host IP. Range host IP ຕົວນີ້ໝາຍວ່າຫຼັງຈາກເຮົາໄດ້ເບີເລີ່ມຕົ້ນກັບເບີສຸດທ້າຍແລ້ວ ເຮົາກໍຈະສາມາດຮູ້ໄດ້ວ່າ IP ທີ່ມັນໄປໃຊ້ກັບຄອມພິວເຕີໄດ້ແທ້ໆຫັ້ນ ມັນມີຕັ້ງແຕ່ເບີໃດຫາເບີໃດ ຈຳນວນເທົ່າໃດ. ຕົວນີ້ແມ່ນໃນຫົວຂໍ້ທີ່ເຮົາຈະຮຽນໄປນຳກັນໃນມື້ນີ້. ດຽວເຮົາໄປເລີ່ມເລີຍເນາະ. IP ເວີຊັນ 4 ຖ້າວ່າເຮົາໄດ້ IP ມາໜຶ່ງຊຸດນະ, ເຊັ່ນ ຂ້າພະເຈົ້າຈະຕົວຢ່າງຂຶ້ນມາວ່າ IP ເຮົາມີ IP ເນາະ ເບີ ຕົວຢ່າງນະ 192.168.1.1 ແລ້ວມັນກໍໃສ່ມີທັບ 24 ມາ. ໂອເຄ ຕົວນີ້ເປັນຕົວໃໝ່ເນາະ, ເຮົາບໍ່ທັນໄດ້ຮູ້ວ່າທັບ 24 ໝາຍເຖິງຫຍັງ ຫຼືບາງຄົນອ່ານວ່າສະແລັດເນາະ, ສະແລັດ ຫຼືວ່າທັບ ເຂົາເຈົ້າຈະເວົ້າວ່າມາກ 24 ມາກ 24. ສິ່ງທີ່ເຮົາຕ້ອງຮູ້ຢູ່ໃນນີ້ຄື subnet mask. ເຮົາຢາກຮູ້ວ່າຕອນນີ້ຫຼັງຈາກໄດ້ IP ເບີນີ້ມາ ຖ້າເຮົາຮູ້ ເຮົາເຫັນມັນ ທີ່ຈິງເຮົາເຫັນຂຶ້ນມາຮູ້ແລ້ວວ່າມັນ subnet mask ຕ້ອງຂຽນເທົ່າໃດ, ແຕ່ໃນກໍລະນີທີ່ເຮົາຍັງບໍ່ຮູ້ ກໍຄືວິທີເຮົາຈະຄິດໄລ່ ດຽວຊິແນະນຳການໃຊ້, ມັນຈະມີຕາຕະລາງຊ່ວຍໃນການຄິດໄລ່ເນາະ. Subnet mask subnet mask ເທົ່າເທົ່າໃດ? ມາກ 24 subnet mask ເທົ່າເທົ່າໃດ? ຢູ່ໃນນີ້ເຮົາມີຕົວຢ່າງວິທີການຄິດໄລ່ໃຫ້. ດຽວຂ້າພະເຈົ້າຈະແຕ້ມເປັນຕາລາງໃຫ້ກ່ອນເນາະ. IP ເວີຊັນ 4 ທັງໝົດມັນມີຢູ່ 32 ບິດເນາະ, ມີຢູ່ແປດກຸ່ມ ເອີຍ ມີຢູ່ສີ່ກຸ່ມ, ກຸ່ມລະ 8 ບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ກຸ່ມທີໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ກຸ່ມທີສອງ ກຸ່ມທີສາມ ອັນນີ້ ຫົກ ເຈັດ ແປດ ແລ້ວກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມີຢູ່ແປດໂຕ ແຕ່ລະຫ້ອງຈະມີຢູ່ແປດ ແຕ່ລະຫ້ອງ ຫຼືວ່າເຮົາໄລ່ວ່າເປັນກຸ່ມຊະເນາະ ແຕ່ລະກຸ່ມ ກຸ່ມນີ້ຈະເລີ່ມຕັ້ງແຕ່ໜຶ່ງຫາເກົ້າ ເອີ ໜຶ່ງຫາແປດ ບິດທີໜຶ່ງຮອດບິດທີແປດ ກຸ່ມນີ້ເລີ່ມຈາກບິດທີເກົ້າຫາບິດທີ 16 ແລະ ບິດທີ 17 ຫາບິດທີ 24 ບິດທີ 25 ຫາບິດ AT32 BT20 ຫາ BT32 ມັນມີຕາຕະລາງໃຫ້ເນາະ ຕາຕະລາງກໍໄລ່ມາເປັນເລກຖານ 2 IP ເວີຊັນ 4 ມາຈາກເລກຖານ 2 ເນາະ ເຮົາກໍເລີ່ມ ດຽວເຮັດຕາຕະລາງໃຫ້ກ່ອນເນາະ ຂຽນຕາ 2 ກຳລັງ 0 2 ກຳລັງ 1 2 ກຳລັງ 2 ແປດໂຕເນາະ ກໍຮອດ ຈົນຮອດຈຳນວນແປດເລກ 2 ກຳລັງ 3 2 ກຳລັງ 4 2 ກຳລັງ 5 2 ກຳລັງ 6 ແລະ 2 ກຳລັງ 7 ເອົາ ຄືຮອດແຕ່ 7 ເພາະ 0 1 2 3 4 5 6 7 8 ແປດໂຕເນາະ. ມາໄລ່ເປັນເລກຖານ 10 ກ່ອນເນາະ ເລກຖານ 10 ກໍຄືໄດ້ 1 2 ກຳລັງ 0 ໄດ້ 1 2 ກຳລັງ 1 ໄດ້ 2 2 ກຳລັງ 2 ໄດ້ 4 2 ກຳລັງ 3 ໄດ້ 8 2 ກຳລັງ 4 ໄດ້ 16 32 ເນາະ 64 128. ອັນນີ້ເຮົາໄລ່ອອກມາເປັນເລກຖານ 10 ນີ້ເລກ subnet mask ມັນກໍຄືເຮົາຈະເອົາຈຳນວນມາບວກກັນ ຈຳນວນຕົວທີ່ເຮົາໄລ່ນີ້ບວກກັນ ສົມມຸດວ່າ mask ຢູ່ໃນນີ້ mask 24 ຄັນ 24 ເຮົາເບິ່ງວ່າ 24 ມັນຢູ່ຫ້ອງໃດນີ້ ນີ້ກຸ່ມທີ 3 ກຸ່ມ 1 ກຸ່ມ 2 ກຸ່ມ 3 ກຸ່ມ 1 ກຸ່ມ 2 ກຸ່ມ 3 ຢູ່ໃນກຸ່ມ 3 ສະນັ້ນຕັ້ງແຕ່ 1 ຮອດກຸ່ມ 3 ກໍຄືຢູ່ໃນນີ້ ມັນຈະເອົາທັງໝົດແປດໂຕນີ້ ໄລ່ໃນກຸ່ມ 3 ແປດໂຕເນາະ. ຕົວນີ້ດຽວຂ້າພະເຈົ້າຊິໄດ້ບວກປະໄວ້ກ່ອນ ບວກປະໄວ້ ດຽວເຮົາຈະມາໄລ່ພ້ອມກັນ ໂຕນີ້ 128 ຄືເກົ່າເນາະ ແລ້ວກະ 128 ບວກ 64 ກໍຈະອອກ 192 224 240 248 ບວກ 4 ອີກ 252 ບວກ 2 ເປັນ 254 ແລ້ວກໍບວກ 1 ເປັນ 255 ໂອເຄ. ອັນນີ້ເຮົາໄດ້ຄ່າບວກມາທັງໝົດ ທີ່ເບິ່ງໃຫ້ເບິ່ງຈາກເທິງລົງລຸ່ມເນາະ ມັນຈະມີ 2 ເປັນແຖວ ແຖວລຸ່ມສຸດ ແຖວທີ 2. mask 24 mask 24 ເຮົາມາເບິ່ງເນາະ ຢູ່ໃນນີ້ ຫາ subnet mask ມັນ ເຮົາຢາກໄດ້ເທົ່າໃດ mask 24 ຢູ່ໃນຫ້ອງທີ 3 ໃນກຸ່ມທີ 3 ເນາະ ເຮົາກໍໄລ່ໃນກຸ່ມທີ 3 ມັນເລີ່ມ 17 ຫາ 24 ກໍນັບແລ້ວແຫຼະ ນັບ 17 ໃນຕາຕະລາງຈາກຊ້າຍມືເນາະ 17 18 19 20 21 22 23 24 ພໍດີເປັນເລກທີ່ 255 ສະນັ້ນຂຽນ subnet mask ກໍໄດ້ຢູ່ທີ່ 255.255.255 ນີ້ຫ້ອງທີ 3 ແມ່ນບໍ່ ລອງສຸດທ້າຍກໍເປັນ 0 ກຸ່ມສຸດທ້າຍເປັນ 0 ນີ້ຫາ subnet mask ໂອເຄ ຕົວຢ່າງ subnet mask ອີກຕົວໜຶ່ງເນາະ ເມື່ອກີ້ນີ້ mask 24 ມາປ່ຽນມາເປັນ mask 28 mask 28 subnet mask ຈະເທົ່າໃດ mask 28 28 ຢູ່ ໃຫ້ມາເບິ່ງຢູ່ໃນນີ້ກ່ອນວ່າມັນຢູ່ໃນກຸ່ມໃດ ຢູ່ລະຫວ່າງ 25 ຫາ 32 ມາ 28 ສະນັ້ນມາ ເອົາມາໃສ່ຕາຕະລາງກໍມາໄລ່ວ່າ 25 25 ຕົວນີ້ເລີ່ມ 25 26 27 28 ຈະໄດ້ຢູ່ 240 ກໍຂຽນ 255 255 255 240 ຕົວນີ້ລະ mask 28 ຈະໄດ້ແບບນີ້. ຕົວຢ່າງອີກຈັກຂໍ້ເນາະ ຕໍ່ໄປເອົາ mask 30 ກໍໄລ່ຂຶ້ນໄປ ຍັງຢູ່ຫ້ອງນີ້ຄືເກົ່າແມ່ນບໍ່ 25 ກໍໄລ່ໄປ 25 26 27 28 29 30 252 ກໍມາຂຽນ 255 255 255.252 ນີ້ ເອົາຕົວນີ້ມາໃສ່ 252 ນີ້ເດ້ ອັນນີ້ຄືຫາຄ່າ subnet mask ແບບນີ້ ເຮົາໄດ້ມາ ຖ້າວ່າເຮົາໄດ້ວ່າເປັນທັບ ຫຼືວ່າເປັນ mask ເທົ່າໃດ ເຮົາເອົາມາໄລ່ໃສ່ຕາຕະລາງນີ້ເລີຍ ເຮົາຈະໄດ້ຄ່າ subnet mask ມັນມານະ. ເອົາຕົວຢ່າງອີກຈັກສອງໂຕໃຫ້ມັນ mask ຕ່ຳລົງມາເນາະ. ໂອເຄ ອີກຂໍ້ຕໍ່ໄປ ເອົາ mask ປະມານ mask 20 ນະ ຫຼືວ່າທັບ 20 subnet mask ເຮົາຈະໄດ້ເທົ່າໃດ? ເຮົາໄປເບິ່ງຕາມຕາລາງ 20 ຢູ່ໃສ? 20 ຢູ່ກຸ່ມໃດ? ກຸ່ມທີໜຶ່ງບໍ່ແມ່ນ, ກຸ່ມທີສອງບໍ່ແມ່ນ 20, ກຸ່ມທີສາມ 20 ຢູ່ລະຫວ່າງນີ້. ສະນັ້ນກຸ່ມທີສາມມັນນັບຈາກ 17 ໄປ 17 18 19 20 ຕົວນີ້ເລກ 20 20 ພໍດີ 240 ຄືກັນກັບຂໍ້ທີໜຶ່ງ ຄືຂໍ້ທີໝາກ 28 ຕ່າງແຕ່ວ່າມັນຢູ່ຄົນລະບ່ອນກັນ ຄົນລະກຸ່ມກັນ. ມັນຢູ່ກຸ່ມເທົ່າໃດນີ້? 20 ກຸ່ມທີສາມ. ສະນັ້ນວິທີຂຽນກໍ 255.255 ອັນນີ້ກຸ່ມທີສອງ. ສ່ວນກຸ່ມທີສາມ ແລ້ວກຸ່ມທີສີ່ເປັນສູນ, ກຸ່ມທີສາມຕ້ອງເບິ່ງວ່າມັນອອກເທົ່າໃດ 240 ເອົາຕົວນີ້ມາຂຽນໃສ່. ມາລົງມາອີກຕົວໜຶ່ງ ປະມານໝາກ S 11 ມາເບິ່ງ 11 ຢູ່ໃສ? 11 ຢູ່ກຸ່ມທີສອງ ເຮົາກໍຂຽນໄວ້ກ່ອນນະ ຮູ້ແລ້ວວ່າຢູ່ກຸ່ມທີສອງ. ສະນັ້ນກຸ່ມທີໜຶ່ງນີ້ເປັນ 255 ກຸ່ມທີສອງປະວ່າງໄວ້ ກຸ່ມທີສາມກັບກຸ່ມທີສີ່ເປັນສູນ. ໂອເຄ ມາໄລ່ 11 ນະ ຢູ່ນີ້ ເລີ່ມຈາກ 9 9 10 11 ກໍໄດ້ຕົວນີ້ 9 10 11 9 10 11 224. ອັນນີ້ເຮົາໄດ້ຄ່າ subnet mask ລະ ເຮົາໄດ້ຄ່າ subnet mask. ບາງຄົນງົງວ່າ ເອົ້າ subnet mask ນີ້ເຮັດມາເພື່ອຫຍັງ? ຄວາມໝາຍໂຕທີ່ເຮັດ subnet mask ຄືການແບ່ງ IP ອອກເປັນກຸ່ມ ເປັນ subnet ຄື subnet ໝາຍເຖິງວ່າ network ຍ່ອຍຂອງມັນ. ຈາກປົກກະຕິຖ້າ IP class C ນະ ຖ້າວ່າ IP class C ນີ້ ມັນຈະມີໜຶ່ງ network ມັນຈະໄດ້ຢູ່ 256 ແມ່ນບໍ່? 256 ດຽວປານນີ້ຂຽນໃໝ່ເນາະ 256 IP ທັງໝົດ. ທີນີ້ເວລາເຮົາມາແບ່ງ ຖ້າວ່າແບ່ງເປັນສາມ ຕົວຢ່າງວ່າໝາກ 28 ນະ ໝາກ 28 ຢູ່ໃນນີ້ ມັນກໍຈະຖືກແບ່ງອອກມາເປັນຈຳນວນເທົ່າໃດນະ? ໜຶ່ງ network ມັນຈະມີຢູ່ 240 ເຮົາມາເບິ່ງຢູ່ໃນນີ້ ມີ 16 ໝາຍເລກຕໍ່ໜຶ່ງ network ເຫັນບໍ່? ກໍແປວ່າເອົາຕົວນີ້ມາຫານ ເອົານີ້ມາຫານ 16 ຈະໄດ້ວ່າແບ່ງເປັນຈັກ network. ໃນໜຶ່ງ network ມັນຈະມີຢູ່ 16 IP. ວິທີເບິ່ງເນາະ ເຮົາເບິ່ງຈາກຄ່າ subnet mask ແລ້ວເບິ່ງຂຶ້ນໄປຫ້ອງແຖວທີສອງນີ້ ຈະແມ່ນຈຳນວນ IP ຕໍ່ໜຶ່ງ subnet. ຖ້າເຮົາບໍ່ແບ່ງແບບນີ້ ເວລາເຮົາໃສ່ເປັນຕາມ class A class B ຂອງມັນໄປເລີຍ ຈຳນວນມັນອາດຈະຫຼາຍເກີນໄປ ຫຼືມັນອາດຈະໜ້ອຍບໍ່ພໍເນາະ. ສະນັ້ນເຮົາກໍເລີຍວ່າຕ້ອງໄດ້ເຮັດແບບນີ້ ເພື່ອໃຫ້ມັນໃຊ້ IP ມັນເຕັມປະສິດທິພາບ ແບບບໍ່ຕ້ອງມີໃຫ້ມັນເຫຼືອຫຼາຍ. ດຽວຕໍ່ໄປຈະເປັນຂໍ້ເທົ່າໃດ? ຂໍ້ທີສອງ ຄືຫານ ແມ່ນຢູ່ໃນນີ້ເນາະ. Subnet mask ເຮົາໄດ້ລະ ຕໍ່ໄປແມ່ນຈຳນວນ IP ຕໍ່ໜຶ່ງ subnet ນະ. ເມື່ອກີ້ນີ້ໄດ້ບອກໄປຄ່າວໆລະ ແລ້ວກໍ network IP ນະ. ດຽວເຮົາໄປຫົວຂໍ້ ມາຕໍ່ຈາກເປັນຫົວຂໍ້ໂຕເກົ່າເລີຍເນາະ. ຈະມາຫາ ເມື່ອກີ້ນີ້ເຮົາໄດ້ລະ subnet mask ມັນແມ່ນເທົ່າ 255.255 ອັນນີ້ໂຕເກົ່າເນາະ 255.0. ນີ້ເຮົາຈະຮູ້ວ່າຈຳນວນ host ມັນເທົ່າໃດ. ລາຄາທີ່ມັນຈະໄດ້ໃຊ້ເປັນໄປໄດ້ກໍຄືຄ່າໂຕນີ້ ໂຕທີ່ເປັນສູນ ຄ່າໂຕນີ້ຄືສຸດສ່ຳນີ້ແລ້ວເນາະ. ອັນນີ້ສະເພາະຖ້າໝາກ 24 ຕ້ອງໄລ່ແບບນັ້ນ ແລ້ວມັນຖືກເປັນຂອງ class C ໜຶ່ງໂຕມັນສູງສຸດກໍຄື 256 ໝາຍເລກ. Network IP ກໍຕ້ອງເປັນເບີສູນນະ ເບີສູນ ເບີເລີ່ມຕົ້ນ ເພາະເບີໜຶ່ງແມ່ນເບີທຳອິດ. ທຽບໃສ່ 192 ໄດ້ຂຽນ 192 168 ນີ້ເປັນ Network IP Broadcast ອັນນີ້ Broadcast IP ກໍຈະເປັນເບີສຸດທ້າຍ 192.168.1.255 ເບີສຸດທ້າຍ. Network ເບີ 0 Broadcast 255. ທີນີ້ Range IP Range Host IP ກໍແມ່ນເບີ 192.168.1.1 ຫາ 254 ເພາະ 255 ເປັນ Broadcast ບໍ່ສາມາດໃຊ້ກັບຄອມພິວເຕີໄດ້. ເບີ 0 ເປັນ Network ບໍ່ສາມາດໃຊ້ໄດ້ຄືກັນເນາະ ເບີ Network. ສະນັ້ນ ເບີທີ່ໃຊ້ໄດ້ກໍຄືເບີ 1 ກັບເບີ 254 1 ຫາ 254 ທາງໜ້າມັນຄືກັນໝົດຢູ່ແລ້ວ ສາມໂຕ. ອັນນີ້ຫາ Network Broadcast ແລ້ວກະ Host. ຕົວຢ່າງຕົວທີສອງ ໃສ່ເບີເກົ່າເນາະ 192.168.1.10 Mask 30 Mask 30. ຕອນນີ້ເຮົາຈະມາເບິ່ງວ່າ Subnet Mask ເນາະ ທຳອິດເຮົາເອົາ Subnet ກ່ອນ. Subnet Mask ແມ່ນເບີໃດ? Mask 30 Mask 30 ກໍມາເບິ່ງ 30 ມັນຢູ່ເລກໃດລະ? 30 ຢູ່ກຸ່ມນີ້ເນາະ ຢູ່ກຸ່ມທີສີ່ 30 ກໍມານັບຈາກນີ້ໄປ 25 ມັນເລີ່ມຈາກ 25 ເນາະ 25 26 27 28 29 30 ໄດ້ມາ 255.2 ເທົ່າໃດ? 252 ເນາະ. ຕົວນີ້ Subnet Mask ເຮົາໄດ້ມາ 252. ທີນີ້ Host Host ກໍຄືເທົ່າກັບສີ່ ທາງເທິງນີ້ ເທົ່າສີ່. Net IP ຢູ່ໃນສີ່ ຄວາມໝາຍຄືໜຶ່ງ Subnet ຫຼືວ່າໜຶ່ງ Network ມີຢູ່ສີ່ IP ເນາະ ກໍແປວ່າຕອນນີ້ IP ຂອງເຮົາແມ່ນເບີໃດ? ເບີ 10. ຈະໃຊ້ວິທີນີ້ເນາະ ວ່າຫາ Network ກໍຄືເຮົາລຳດັບໄປ ລຳດັບໄປເທື່ອລະ Network ຕາມຕົວເລກຈົນຮອດໝາຍເລກ 10 ນີ້. ເຮົາຕັ້ງເປົ້າ IP ຄືເບີ 10 ແມ່ນບໍ່? ເຮົາລອງຕັ້ງໄປວ່າ ໄປເທື່ອລະສີ່ໝາຍເລກເນາະ Host ໜຶ່ງ Network ມີສີ່ໂຕເດ້ ເຮົາຕ້ອງໄລ່ເອົາວ່າຕອນນີ້ IP ເຮົາໄດ້ເບີໃດຢູ່ ຂອງເຮົາແມ່ນເບີ 10. ສະນັ້ນກໍມາລຳດັບວ່າ ໃນ Subnet ໂຕທີໜຶ່ງ ມັນແນ່ນອນມັນຕ້ອງເລີ່ມຈາກເບີ 0 ໄປຫາເບີ 3 ສີ່ໂຕເດ້ ໜຶ່ງ ສອງ ສາມ ເອີຍ ສູນເນາະ ສູນ ໜຶ່ງ ສອງ ສາມ ແມ່ນບໍ່? ສູນ ໜຶ່ງ ສອງ ສາມ ຈຳນວນສີ່ໂຕ ແຕ່ຍັງບໍ່ຮອດເບີ 10 ກັດໄປເລື້ອຍໆນະ ສີ່ ຫ້າ ເທົ່າໃດ? ໄປສີ່ໂຕ ສີ່ ຫ້າ ເຈັດ ແມ່ນບໍ່? ສີ່ໂຕ ຍັງບໍ່ມີເບີ 10 ບໍ່ທັນຮອດນະ ກໍລຳດັບຕໍ່ໄປ ແປດ ຫາເທົ່າໃດ? ແປດ ເກົ້າ 10 11 ອັນນີ້ຈຳນວນສີ່ໂຕ 10 ຢູ່ໃນນີ້. ຄັນເບີ 10 ນອນຢູ່ໃນນີ້ ສະແດງວ່າເຮົາກະເຫັນແລ້ວວ່າ Network IP ຄືເບີເລີ່ມຕົ້ນນະ ເບີໂຕນີ້ເປັນ Network IP ແລະ ໂຕທີ່ຢູ່ທາງຫຼັງເປັນ Broadcast ນະ ໂຕນີ້ Network IP ໂຕທາງຫຼັງນີ້ເປັນ Broadcast ນະ. ຂ້າພະເຈົ້າໃສ່ BC ນະ Broadcast IP ນະ. ອັນນີ້ຖືວ່າເຮົາໄດ້ເລີຍ ຄັນແບບນີ້ມັນງ່າຍຢູ່. ມາຂຽນໃສ່ Network IP ແມ່ນເບີ 192.168.1.8 ນີ້ເປັນ Network IP. Broadcast IP ເທົ່າ 192.168.1.11 ເບີນີ້ Broadcast. Range IP Range Host ມັນກໍຈະຕ້ອງໃສ່ຕັ້ງແຕ່ເບີໃດ? ເລີ່ມແຕ່ເບີ 192.168.1 ເບີ 9 ເນາະ ຄືເບີ 8 ນີ້ເປັນ Network ໃສ່ບໍ່ໄດ້ ສະນັ້ນເຮົາຈະເອົາຕົວທີ່ມັນໃຊ້ໄດ້ມາລຽງໃນລຳດັບນີ້ ກໍຕໍ່ໄປກໍຄືເບີ 9 ຮອດເບີ 10 ມີແຕ່ສອງເບີເນາະທີ່ໃຊ້ໄດ້ແທ້ 168 ເນາະ ຈ້ຳ 1 ຈ້ຳ 10 ມີສອງເບີນີ້ 8 9 10 11 11 ເປັນບຣອດແຄສ 8 ເປັນເນັດເວີກ IP ໃຊ້ບໍ່ໄດ້ ໃຊ້ໄດ້ກໍຄື 9 ກັບ 10 ໂອເຄ ອັນນີ້ຕົວຢ່າງຂໍ້ທີ 2 ຕົວຖັດໄປອີກເນາະ ຕົວຢ່າງຂໍ້ທີ 3 ອັນນີ້ຈະໄດ້ມາກມັນຕ່ຳລົງມາ ຕົວຢ່າງຂໍ້ທີ 3 ອັນ 192.168.1 ຈ້ຳ 200 ເອົາ ທັບ 25 ມາກ 25 ຫຼືວ່າສະແລດ 25 ເນາະ. ຊັບເນັດມາກນີ້ມັນໄລ່ແລ້ວ 25 ເນາະ 25 ຢູ່ໃສ? ພໍດີເລີຍ ຍັງຢູ່ໃນກຸ່ມທີ 4 ກຸ່ມທີ 4 ເລີ່ມຈາກ 25 ກໍມານັບ 25 ພໍດີເປັນ 128 ແມ່ນບໍ່? ເດ້ ເຮົາໄດ້ເລີຍ ກໍຄືຊັບເນັດມາກແມ່ນ 255 255 255 ແລະ 128 ຊັບເນັດມາກໄດ້ມາລະ 128 ໂຮສນີ້ ໂຮສເທົ່າໃດ? ເບິ່ງຂຶ້ນໄປເທິງ ກໍ 128 ຄືກັນ 128 ນີ້ ຕາມຕົວນີ້ເລີຍ. ເນັດ IP ນະ ເນັດເວີກ IP ເດີ ຈະຂຽນເນັດ IP ເນາະ ເຂົ້າໃຈກົງກັນ. ເນັດເວີກ IP ຕົວນີ້ມາກ 25 ໂຮສມັນເທົ່າກັບ 128 IP ມັນເບີ 200 ສາມາດໃຊ້ວິທີການລຳດັບໄດ້ເນາະ ລຳດັບຄືເມື່ອກີ້ນີ້ເນາະ ເຮົາເບິ່ງວ່າໂຮສມັນ ນີ້ ໂຮສມັນເທົ່າກັບ 128 ເຮົາຕ້ອງລຳດັບໄປເທື່ອລະ 128 ໝາຍເລກ 128 ໝາຍເລກ ກໍຕ້ອງລຳດັບຕັ້ງແຕ່ເບີ IP ເບີ 0 ຫາເທົ່າໃດ? ຮອດຮ້ອຍເທົ່າໃດ? 127 ຄັນ 128 ຖືວ່າກາຍ ເພາະຄອມພິວເຕີມັນຈະນັບຕັ້ງແຕ່ເບີ 0 ນຳ ຊັ້ນກໍ 0 ຫາ 127 ແລ້ວຮອດ IP ເຮົາຫຼືຍັງ? ຕອນນີ້ IP ເຮົາໄດ້ແມ່ນເບີ 200 ບໍ່ທັນຮອດ ແມ່ນບໍ່? ກໍຕ້ອງລຳດັບໄປອີກ 128 ໄປຫາເທົ່າໃດ? ໄປຫາ 255 ເພາະວ່າຖ້າມາກ 25 ມັນແບ່ງໄດ້ແຕ່ສອງເນັດເວີກນີ້ແຫຼະ ພໍດີມັນແບ່ງເຄິ່ງ ເອົາ 256 ມາແບ່ງເຄິ່ງ ເອົາ 256 ມາແບ່ງເຄິ່ງ ມັນຈະໄດ້ສ່ຳນີ້ ສະນັ້ນເບີ 200 ກໍຢູ່ໃນນີ້ ຄັນຢູ່ໃນນີ້ເຮົາກໍໄດ້ວ່າຕົວນີ້ເປັນເນັດເວີກ IP ເນາະ ເນັດເວີກ IP ຕົວນີ້ເປັນບຣອດແຄສ ນີ້ເປັນບຣອດແຄສ ກໍມາຂຽນໃສ່ເລີຍ ເນັດເວີກ IP ກໍ 192.168.1.128 ບຣອດແຄສ IP 192.168.1 ຈ້ຳເທົ່າໃດ? 255 ນີ້ລະ ຖືວ່າໄດ້ລະ ບໍ່ຍາກປານໃດ. ທີນີ້ລຽງລຳດັບ IP ນະ IP ທີ່ໃຊ້ໄດ້ຄືລຽງໂຮສ IP ລຽງໂຮສ ເລີ່ມແຕ່ເບີໃດ? 192 ກໍຕັດເບີທຳອິດອອກ ຕັດເບີທາງໜ້າອອກ ຄືຕໍ່ຈາກນີ້ໄປເລີຍ 192.168.1.129 129 128 ໃສ່ເປັນເນັດເວີກ 129 ເປັນເບີທີ່ໃຊ້ໄດ້ ໄປຫາເບີ 192.168.1.255 255 ເປັນບຣອດແຄສ ຫຼຸດລົງມາເປັນ 254 ເປັນເບີສຸດທ້າຍທີ່ໃຊ້ໄດ້. ໂອເຄ ຕົວນີ້ຕົວຢ່າງຂໍ້ທີ 3 ຕໍ່ໄປເຮົາໄປເບິ່ງອີກຕົວຢ່າງໜຶ່ງນະ ຕົວຢ່າງໜຶ່ງທີ່ມັນມາກຕ່ຳລົງມາ ທີ່ມັນຕ່ຳລົງມາ ຕົວຢ່າງຂໍ້ທີ 4 ຂໍ້ທີ 4 ຈະໃສ່ເປັນ 192.168.1.51 1.1 ຕົວນີ້ໃສ່ທັບ 22 ທັບ 22 ຫຼືວ່າສະແລັດ ມາກ 22. ໂອເຄ ວິທີຄິດໄລ່ເນາະ ມາກ 22 ກ່ອນອື່ນເລີຍເຮົາຫາຄ່າຊັບເນັດ ຊັບເນັດມາກຂອງມັນ ມາກ 22 ມັນຢູ່ຫ້ອງໃດ ຢູ່ກຸ່ມໃດຊັ້ນເນາະ ກຸ່ມໃດ ໜຶ່ງ ບໍ່ແມ່ນ ສອງ ກຸ່ມທີສາມ ເລີ່ມຈາກ 27 ໄປແມ່ນບໍ່ ຢູ່ກຸ່ມທີສາມ ເຮົາມາຂຽນກ່ອນ ກຸ່ມທີໜຶ່ງແມ່ນ 255 ກຸ່ມທີສອງເປັນ 255 ກຸ່ມທີສາມ ແລະ ກຸ່ມທີສີ່ເປັນສູນ ກຸ່ມທີສາມເທົ່າໃດ ອັນນີ້ຄ່າທີ່ເຮົາຕ້ອງຫາ ກະມາໄລ່ ເລີ່ມ 17 ໄປຫາ 22 17 18 19 20 21 22 21 22 ແມ່ນ 252 ເນາະ 252. ຂໍ້ຖັດໄປ ໂຮສເທົ່າເທົ່າໃດ ໂຮສເທົ່າສີ່ ເທິງຫັ້ນ ສີ່ໃນນີ້ໝາຍຄວາມວ່າເຮົາເອົາສະເພາະອັນໃນກຸ່ມນີ້ກ່ອນເນາະ ໃນກຸ່ມນີ້ມັນເທົ່າກັບສີ່ ໃນກຸ່ມນີ້ເທົ່າກັບສີ່ ແລ້ວເຮົາຊິເອົາມັນໄປໄລ່ຫາເນັດເວີກ IP ແຕ່ຢາກຮູ້ວ່າຈຳນວນ IP ແທ້ໆເນາະ ໃນ ຖ້າມາກສ່ຳນີ້ ມັນແນ່ນອນມັນຫຼາຍຢູ່ແລ້ວ ກະເອົາສີ່ໄປຄູນ 256 ມັນຈະໄດ້ຈຳນວນ IP ທັງໝົດຕໍ່ໜຶ່ງເນັດເວີກເນາະ. ຕົວນີ້ໝົດ ອັນນີ້ ມາຫາເນັດເວີກເນາະ ເນັດເວີກ IP ເນັດ IP ມັນເທົ່າສີ່ ຄືມື້ກີ້ນີ້ໄດ້ອະທິບາຍໄປວ່າ ຖ້າວ່າເທົ່າສີ່ ເຮົາລຳດັບໄປເທື່ອລະສີ່ໂຕ 053 457 851 ມັນຊິຮອດບໍ່? ຕອນນີ້ IP ຂອງເຮົາຄືໂຟກັສໄປທີ່ເບີ 151 ເຮົາຕ້ອງລຳດັບໄປຈົນຮອດ 151 ເຊິ່ງມັນຈະລຳດັບໄປອາດຈະຍາວເນາະ ມັນຈະຍາວເປັນສຸດສາຍເຈ້ຍພຸ້ນແຫຼະ ສຸດໜ້າເຈ້ຍພຸ້ນ. ຄັນແບບນີ້ນະ ເຮົາຈະມີສູດໃນການຄິດໄລ່ ດຽວຈະຂຽນສູດໃຫ້ເນາະ. ສູດຄິດໄລ່ແບບນີ້ ເຮົາເອົາ ຄິດໄລ່ເນາະ ເຮົາເອົາ ສູດຄິດໄລ່ ເອົາໝາຍເລກ IP ໄປຫຍັງ ຫານໃຫ້ກັບໂຮສ ເພາະມີໝົດແລ້ວບໍ່ ຕອນນີ້ IP ໝາຍເຖິງຕົວນີ້ເນາະ ໂຮສໝາຍເຖິງຕົວນີ້ ອອກເທົ່າໃດ? ຄົນ ບໍ່ເອົາຈຸດເນາະ ຜົນອອກເທົ່າໃດແລ້ວໄປຄູນໃຫ້ກັບໂຮສ ຈະເທົ່າກັບເນັດເວີກ IP ນະ ຈະເທົ່າກັບເນັດເວີກ IP ທັນທີ. ລອງເບິ່ງ ມາໃສ່ສູດຄິດໄລ່ເບິ່ງ. ຕອນນີ້ IP ໝາຍເຖິງວ່າ 151 ເປັນຫຍັງຕ້ອງວ່າ 151 ເພາະວ່າຊັບເນັດມາສມັນຢູ່ຫ້ອງທີສາມ ສະນັ້ນ IP ຕ້ອງເອົາໂຕທີສາມມາໄລ່ຄືກັນ. ວິທີຄິດໄລ່ ເອົາ IP ມາ ໝາຍເລກ IP ແມ່ນ 151 151 ແມ່ນບໍ່? ເອົາມາຫານສີ່ ອອກເທົ່າໃດ? ຈະອອກຢູ່ 37 ຈຸດ ແຕ່ເຮົາບໍ່ເອົາຈຸດນະ ອອກ 37 ແລ້ວກໍມາຄູນໃຫ້ກັບສີ່ເລີຍ 37 ຄູນໃຫ້ກັບສີ່ເລີຍ ເທົ່າໃດ? ໂອເຄ ໃຫ້ 148 ຕົວນີ້ເຮົາຈະໄດ້ເປັນເນັດເວີກ IP ແລ້ວ 148 ກໍມາຂຽນໃສ່. ວິທີຂຽນນະ ການເລີ່ມ 192 ຫ້ອງທີສອງ 168 ຄືເກົ່າ ຫ້ອງຕົວທີສາມປະໄວ້ ຫ້ອງທີສີ່ເປັນສູນ. ມັນຕ້ອງສູນແນ່ນອນ ເພາະວ່າເນັດເວີກ IP ຄືເບີເລີ່ມຕົ້ນ ແລ້ວຕອນເຮົາຄິດໄລ່ໃນຫ້ອງທີສາມ ເອົາ IP ໄປຫານໂຮສ ຄູນໂຮສໄດ້ 148 ມາໃສ່. ອັນນີ້ໄດ້ເນັດເວີກ IP ມາແລ້ວ. ຕໍ່ໄປເປັນບຣອດແຄສ ບຣອດແຄສ IP ກະເທົ່າກັບ 192 168 ຕົວນີ້ເປັນທີ່ມັນບໍ່ກ່ຽວເນາະ ເຮົາໂຟກັສໄປທີ່ຕັ້ງແຕ່ຫ້ອງທີສາມ ກຸ່ມທີສາມໄປ. ໄດ້ເທົ່າໃດ? ແຕ່ຢ່າລືມວ່າບຣອດແຄສມັນຕ້ອງເປັນເບີສຸດທ້າຍທຸກຄັ້ງ. ອັນນີ້ເຮົາຕ້ອງໄປຄິດໄລ່ກ່ອນ ຕົວນີ້ເປັນ 255. ວິທີຫາຄ່າບຣອດຄາສເນາະ ຫຼັງຈາກເຮົາໄດ້ເນັດເວີກ IP ມາແລ້ວ ເຮົາເອົາໄປບວກໃຫ້ກັບໂຮສອີກເທື່ອໜຶ່ງ. ເຮົາໄດ້ 148 ແມ່ນບໍ່? ກໍມາບວກໃຫ້ກັບໂຮສ ໂຮສກໍຄືບວກສີ່ເຂົ້າໄປ ໄດ້ເທົ່າໃດ? ບວກສີ່ກໍເປັນ 152 ແຕ່ຢ່າລືມລົບໜຶ່ງເນາະ ລົບໜຶ່ງກໍຈະເທົ່າກັບ 151. ໄດ້ລະ ຕົວນີ້ເປັນບຣອດຄາສ ບຣອດຄາສກໍໜຶ່ງ ບຣອດຄາສກໍໄດ້ມາ 151 ແຕ່ວ່າທາງຫຼັງມັນຕ່າງເດ້ ມັນຈະເອົາ 151 ມັນຄືກັບ IP ໃດມາ ກໍແມ່ນ 151 ເດ້ ແຕ່ວ່າທາງຫຼັງມັນຈະເລີ່ມເປັນໜຶ່ງ ເຫັນບໍ່? ຖືວ່າໄກກັນຢູ່ເນາະ. ທີນີ້ແລງ ແລງໂຮສ ໃຊ້ໄດ້ຕັ້ງແຕ່ເບີ 192 168 ຕົວນີ້ເບີເທົ່າໃດ? 148 ຄືເກົ່າ ແລ້ວຕາມດ້ວຍເບີສູນ ຕ້ອງເປັນເບີໜຶ່ງ. ອັນນີ້ສຳຄັນເນາະ ຕ້ອງເບິ່ງໃຫ້ເປັນ ຫາເບີ 192 168 ຕົວນີ້ 151 ຄືເກົ່າ 151 ຖອຍຕົວນີ້ລົງມາເທື່ອໜຶ່ງ ສອງເທົ່າໃດ? 254 ໂອເຄເນາະ. ອັນນີ້ຖືວ່າໄດ້ລະ ຖືວ່າແລ້ວ ຖືວ່າແລ້ວ. ອັນນີ້ເປັນການຫາເນັດເວີກ IP ບຣອດຄາສ IP ໂຮສ ມາກເທົ່າໃດເຮົາກໍຄິດໄລ່ໄດ້ ເຮົາສາມາດໃຊ້ສູດໃນການຄິດໄລ່ແບບນີ້ໄດ້. ພະຍາຍາມບໍ່ໃຫ້ລືມນະວ່າ ເວລາເຮົາຄິດໄລ່ຕ້ອງເບິ່ງຄ່າຊັບເນັດມາສມັນຢູ່ຫ້ອງໃດ ເຮົາໂຟກັສໄປຫ້ອງນັ້ນ. ເວລາເອົາ IP ມາຫານ ຈັກໜ້ອຍຊິໄປເອົາ IP ທີ່ບໍ່ຖືກຫ້ອງກັນມາຫານນະ ຜົນມັນຈະອອກມາຈະບໍ່ໄດ້ ຈະບໍ່ຖືກເນາະ. ໂອເຄ ສຳລັບວິດີໂອ IP ເວີຊັນ 4 ໜ້າຈະຮອດຢູ່ປະມານນີ້ເນາະ. ຖ້າວ່າຕົວໃດຍັງຄາ ຫຼືວ່າຍັງບໍ່ເຂົ້າໃຈ ສາມາດຄອມເມັນລົງໄດ້ ດຽວຈະໄດ້ເພີ່ມເຕີມເຂົ້າໄປເນາະ ຈະເຮັດລາຍລະອຽດເພີ່ມອີກ ຖ້າວ່າຍັງບໍ່ຈະບໍ່ແຈ້ງ. ໂອເຄ ສຳລັບວິດີໂອຕອນນີ້ກໍຂໍຈົບເທົ່ານີ້ ຂໍຂອບໃຈສຳລັບການເບິ່ງມາຈົນຈົບ.